ລີ່ມດ້ວຍຂ່າວກ່ຽວກັບການເຊັນສັນຍາຮັບເອົາການຊ່ວຍເຫຼືອລ້າຈາກທາງລັດຖະບານຍີ່ປຸ່ນ ສຳລັບໂຄງການປັບປຸງໂຮງໝໍຢູ່ເຂດພາກໃຕ້, ໂຮງໝໍແຂວງຈຳປາສັກ. ໃນມື້ວັນທີ 9 ມັງກອນ 2026 ນີ້ ທີ່ກະຊວງການເງິນ, ກົມຮ່ວມມື ແລະ ການເງິນສາກົນ, ກະຊວງການເງິນ ໄດ້ຈັດພິທີເຊັນສັນຍາຮັບເອົາການຊ່ວຍເຫຼືອລ້າຈາກທາງລັດຖະບານຍີ່ປຸ່ນ ສຳລັບໂຄງການປັບປຸງໂຮງໝໍເຂດພາກໃຕ້, ໂຮງໝໍແຂວງຈຳປາສັກ ດ້ວຍມູນຄ່າແມ່ນ 18 ລ້ານ 3 ແສນໂດລາສະຫະລັດ, ເຊິ່ງຈະເລີ່ມຈັດຕັ້ງປະຕິບັດນັບຕັ້ງແຕ່ເດືອນມັງກອນຂອງປີ 2026 ໄປຈົນເຖິງທ້າຍປີ 2028. ຈຸດປະສົງຂອງໂຄງການແມ່ນເພື່ອເລັ່ງໃສ່ໃນການສ້າງຄວາມເຂັ້ມແຂງໃຫ້ແກ່ລະບົບການກວດວິນິດໄສ ແລະ ປິ່ນປົວພະຍາດຂອງໂຮງໝໍແຂວງຈຳປາສັກ, ເຊິ່ງເປັນໂຮງໝໍຫຼັກໃນສີ່ແຂວງພາກໃຕ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນນີ້ມີແຂວງຈຳປາສັກ, ແຂວງອັດຕະປື, ແຂວງສາລະວັນ ແລະ ແຂວງເຊກອງ ແລະ ປັບປຸງລະບົບການສົ່ງຄົນເຈັບໃນພາກພື້ນ, ໂດຍສະເພາະກໍແມ່ນຈາກແຂວງໃກ້ຄຽງ, ໃນການຍົກລະດັບສິ່ງອຳນວຍຄວາມສະດວກ ແລະ ອຸປະກອນທີ່ຈຳເປັນ ເພື່ອສະໜອງການບໍລິການການແພດໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ແກ່ຄົນເຈັບທີ່ມີອາການປ່ວຍຮຸນແຮງ, ເຊິ່ງທັງໝົດເຫຼົ່ານັ້ນແມ່ນຈະເປັນການປະກອບສ່ວນເຂົ້າໃນການເພີ່ມທະວີການບໍລິການທາງດ້ານສາທາລະນະສຸກ ແລະ ການແພດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິພາບ, ໂດຍສະເພາະກໍແມ່ນລະບົບທາງການແພດໃນສີ່ແຂວງພາກໃຕ້, ໂດຍຈະປະຕິບັດການອະນຸມັດຂອງລັດຖະບານ. ໂດຍປະຕິບັດຕາມການອະນຸມັດຂອງລັດຖະບານ, ຈຶ່ງໄດ້ມີການເຊັນລົງນາມຮ່ວມກັນຂອງທັງສອງຝ່າຍ, ເຊິ່ງຕາງໜ້າໃນພິທີລົງນາມສັນຍາຮ່ວມກັນຕາງໜ້າໃຫ້ແກ່ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍແມ່ນທ່ານປະລິນຍາເອກ ວົງຄຳແຫງ ຈັນທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ແລະ ຕາງໜ້າໃຫ້ແກ່ທາງເບື້ອງຂອງລັດຖະບານຍີ່ປຸ່ນ, ໂດຍແມ່ນທ່ານນາງ ມິຍາໂກະ ໂກບາຍາຊິ ຫົວໜ້າອົງການຮ່ວມມືສາກົນຍີ່ປຸ່ນ ໄຈກາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍແຂກຖືກເຊີນຈາກບັນດາກົມກອງ, ກະຊວງ, ຂະແໜງການທີ່ກ່ຽວຂ້ອງ ເປັນຕົ້ນກໍແມ່ນກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ຫ້ອງການກະຊວງສາທາລະນະສຸກ, ກົມອາຊີປາຊີຟິກ ແລະ ອາຟຣິກາ, ກະຊວງການຕ່າງປະເທດ ແລະ ບັນດາພະແນກ, ກົມກ່ຽວຂ້ອງຕ່າງໆ, ກະຊວງການເງິນ. ໂຄງການດັ່ງກ່າວນີ້ຈະຈັດຕັ້ງປະຕິບັດຕົວຈິງພາຍຫຼັງທີ່ໄດ້ມີການເຊັນສັນຍາ, ເຊິ່ງຈະໄດ້ຈັດຕັ້ງປະຕິບັດໂດຍອົງການຮ່ວມມືສາກົນຍີ່ປຸ່ນ ໄຈກາ ແລະ ກະຊວງສາທາລະນະສຸກ, ໂດຍແນໃສ່ໃນການຍົກລະດັບພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກ ແລະ ອຸປະກອນທີ່ຈຳເປັນ ເພື່ອສະໜອງການບໍລິການການແພດ, ໂດຍສະເພາະກໍແມ່ນລະບົບທາງການແພດໃນສີ່ແຂວງພາກໃຕ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເພື່ອຊ່ວຍໃຫ້ຜູ້ທີ່ຕ້ອງການບໍລິການທາງການແພດສາມາດເຂົ້າເຖິງການບໍລິການທາງດ້ານສາທາລະນະສຸກທີ່ມີຄຸນນະພາບ, ສາມາດໄດ້ຮັບການຮັກສາທ່ວງທັນກັບເວລາ ແລະ ຫຼຸດຜ່ອນຄວາມຈຳເປັນໃນການເດີນທາງໄກເພື່ອຮັບການປິ່ນປົວທີ່ສຳຄັນ.